ອ້າວ ໄດ້ແລ້ວເດ້ນີ້. ເອົາ ໃຊ້ນ້ຳມັນດິນຢູ່ໃສບາດນີ້? ຫັນເຂົ້າໄປອີກ. ພຸ້ນແຫຼະນ້ຳມັນ. ຍັງຢູ່ບໍ່? ດຽວຈັກໜ້ອຍ ດຽວລຸງເອົາອັນນັ້ນມາໃຫ້ເດີ. ມີຕົ້ມໄຂ່ຢູ່ ດຽວໄຂ່ໄກ່ປ້ອນລູກ. ມັນກໍຍັງຄືເກົ່າອີກ. ໂອ້ຍ ກູເມື່ອຍເດ້ ເຊັງເດ້ ເມື່ອຍເດ້. ນີ້ເດ້ ເອົ້າ ກວ່າເກົ່າອີກ. ໃຫ້ເຈົ້າຖອຍຂຶ້ນໄປອີກ. ບາດມັນໂກນໄປແລ້ວນະວະ. ຈັກເປັນໄດເດ້ຈັກ. ນີ້ໃນບາດນີ້ ກົ້ມເງີຍ ກົ້ມເງີຍຢູ່ ເກົາຫົວລະບາດນີ້ພີ່ນ້ອງເອີຍ. ເບິ່ງໂຊ. ແຕ່ວ່າຈັກນີ້ໄດ້ຢູ່ເນາະ ຕິດງ່າຍຢູ່ ແຕ່ວ່າຈານນີ້ແຫຼະເນາະ ຈານກັບໂສ້ ມັນຫ້ຽນເບິດແຫຼະ. ເຄັ່ງລອງເບິ່ງບໍ່? ລອງເຄັ່ງເບິ່ງອີກ ພີ່ເອົາມາໂຕະພີ່ເປັນຫຍັງ? ເອົ້າ ຍັງບໍ່ຍອມພີ່ນ້ອງເນາະ ເພາະວ່າອັນທາງເຈົ້າຂອງເພິ່ນນີ້ບໍ່ຢູ່ເນາະ. ໂດຍ. ເອົາ ລອງມາອີກກ່ອນ. ໂອ້ຍ ສະເນາະ. ເອົາ ໃສ່ເບິ່ງ ອັນນີ້ໃໝ່ອີກກ່ອນ. ທີແລກວ່າຊິກັບແລ້ວພີ່ນ້ອງເອີຍ ເບິ່ງນຳກັນອີກກ່ອນເນາະ ເພາະວ່າທາງນ້ອງເພິ່ນຍັງບໍ່ຢຸດກໍ່ມັນນີ້. ຄ່ອຍເດ້ ນັອດຂາດ. ລາວປ່ຽນຈານໃໝ່ນີ້ໄດ້ເດ້ນີ້. ໂດຍ. ຈານມັນຫ້ຽນໄປແລ້ວ ມັນຈົນປາຍ ມັນຈະເບິ່ງ ມັນຈົນແຫຼມຄືມີດນີ້. ໂດຍ. ປົກກະຕິນີ້ມັນຊິກົມເດ້ ນີ້ມັນແຫຼມ. ໃສ່ເບິ່ງ ເອົາເຫຼັກມາດຶງ. ໄດ້ບໍ່? ອ້າວ ຕິດບໍ່? ຈັກແຫຼະ. ເພາະໂສ້ຍານນີ້ອັນຕະລາຍເດ້ ຢ້ານມັນ ເວລາມັນຫຼຸດມາ ຢ້ານມັນພິກໃສ່ເນາະ. ໂດຍ. ມັນພົ້ງໃສ່ນີ້. ໝູນເຂົ້າໄປຕົວນັ້ນນະ. ມັນຕ້ອງປ່ຽນຫຼາບໃໝ່ນີ້. ໂອ້ ຄັກຢູ່ດອກ. ປ່ຽນແບບນີ້. ເພາະວ່າມັນບໍ່ເຂົ້າລັອກເຂົ້າລອຍມັນນີ້ເດ້. ໂດຍ. ຄັນຊິເວົ້າແບບຄືຖະໜົນຫົນທາງກໍແບບລົດນັ້ນດີ ແຕ່ທາງນັ້ນບໍ່ດີ. ໂດຍ. ຊິປະມານນີ້ນະ. ອັນນີ້ກໍຄືກັນ ອັນນີ້ ເພາະວ່າຈານມັນຄົດມັນບ້ຽວວ່າແຫຼະ ມັນໂສ້ນັ້ນໄດ້ຢູ່ ໂສ້ ໃສ່ເບິ່ງ. ເອົາ ດຽວຊຸກເຂົ້າໄປ. ແໜ້ນແລ້ວເດ້. ໄດ້ບໍ່? ອ່ະ ດຶງ ດຶງ ດຶງເດີ. ໄດ້ເບິ່ງ ເອົາ ດຶງໃສ່ ເອົາ ຫັນ ຫັນ ຂ້ອຍຊິດຶງ. ຄັນວ່າໂສ້ມັນຕຶງແດ່ ມັນຊິຕັດຂາດໄວຢູ່ດອກ ກັບເຮົາກໍຊິບໍ່ລະແວງແດ່ເນາະ. ໂດຍ. ເອົາ ຈັກນີ້ຈັກເທົ່າໃດ ອັນນີ້ລາຄາ ບໍ່ໄດ້ຊື້ແຕ່ເຫິງ. ມັນ 4 ລ້ານ. ຮະ? 4 ລ້ານໄດ້ບໍ່? ໂອ້ຍ ໂອ້ ບໍ່ແພງປານນັ້ນ. ບໍ່? ປະມານ 2 ລ້ານນີ້ແຫຼະເຕັມທີ່ ຫຼືວ່າລ້ານປາຍນີ້ແຫຼະ. ໂດຍ. ບໍ່ແພງປານໃດດອກ ຈັກໜ້ອຍຊິປະມານ 2000 ກວ່າບາດນີ້ແຫຼະ. ເອົາ ມັນກໍຂຶ້ນຕາມລຸ້ນຕາມຍີ່ຫໍ້ຕາມເຂດ. ເບິ່ງ ເຮັດ ຄືບໍ່? ອ້າວ ໄດ້ແລ້ວເດ້ນີ້. ເອົາ ໃຊ້ນ້ຳມັນດິນຢູ່ໃສບາດນີ້? ຫັນເຂົ້າໄປອີກ. ພຸ້ນແຫຼະນ້ຳມັນ ແຕ່ວ່າມັນໝົດນ້ຳມັນແລ້ວນີ້. ຮະ? ເອົານ້ຳມັນໃສ່ກ່ອນ. ນ້ຳມັນອັນຈັກຫັ້ນບໍ່? ໂດຍ. ເອົານ້ຳມັນຈັກໃສ່ກ່ອນ. ໂອເຄແລ້ວຫະ. ດຽວຈັ່ງເອົານ້ຳມັນດິນໃສ່ ສີດຈວດໃສ່ນີ້ຈັກໜ່ອຍໃຫ້ມັນຫຼໍ່ລື່ນ. ໂຕນີ້ລະບົບສອງທີບໍ່ເຈືອງ? ໂດຍ ເອົານ້ຳມັນກ່ອນ. ເອົາ ເຕີມນ້ຳມັນກ່ອນ. ເນາະ ເຈົ້າຂອງເພິ່ນບໍ່ວ່າງພີ່ນ້ອງເອີຍ ວ່າຊິຈ້າງລາວໃຫ້ແລ້ວລາວມາຕັດນີ້ ແຕ່ວ່າອັນນີ້ລາວໃຫ້ເຈືອງມາຕັດເອງ ແຕ່ວ່າຖ້າແລ້ວແລ້ວກໍຊິໃຫ້ຄ່າຈັກເພິ່ນຢູ່ ອັນນີ້ພີ່ນ້ອງເອີຍເນາະ. ຍັງອີກບໍ່ຫຼາຍດອກນີ້ ຕັດຈວດໆ ໜຶ່ງໆ ກັນອັນນັ້ນແຫຼະ. ຕອນທີແລກວ່າຊິພາກັນຖອຍໄດ້ໃດພີ່ນ້ອງເອີຍ ນັ່ງຄິດໄປຄິດມາໂລດ. ລອງໄປອີກກ່ອນສັກຕັ້ງ. ລະບົບສອງທີບໍ່ນີ້? ໂດຍ. ແບບດຽວກໍຈັກອັນຕັດຫຍ້າເຈົ້າບໍ່? ໂດຍ. ເນາະ ເອົາ ເຂົາລັກກິນແລ້ວບໍ່ເຂົ້າ? ຍັງຢູ່ບໍ່? ດຽວຈັກໜ່ອຍ ດຽວລຸງເອົາອັນນັ້ນມາໃຫ້ເດີ. ມີຕົ້ມໄຂ່ຢູ່ ດຽວໄຂ່ໄກ່ປ້ອນລູກ. ພຸ້ນນັ່ງຂະໝອກຢູ່ເອີຍ ລັກ. ຮັລໂຫຼ ຄຳອອນ ຄຳອອນ ມອນ. ໂອ້ ນັ່ງຂີ້ດິນຄັກແທ້ເຮີ. ໂອ້ ລະວັງຫົວເດີ ຫາໝຸນມາພີ້. ໄດ້ເລີຍເນາະ. ໂດຍ. ເອົາຫັ້ນເບິ່ງກ່ອນ. ເອົາ ນ້ອງຮາງ ເອົາມາເອົາອັນນີ້ ເອົາໄຂ່ໄກ່ ເອົາມາ ເອົາໄປລ້າງມືແລ້ວເອົາມາປ້ອນລູກ ເອົາ. ຮະ ຈະປ້ອນລາວແລ້ວບໍ່? ເອົາລອງປ້ອນເບິ່ງກ່ອນນະ. ຕົ້ມແລ້ວຮຽບຮ້ອຍແລ້ວ ແມ່ຕົ້ມມາແລ້ວ ແຕ່ບໍ່ໄດ້ກິນ. ເອົາໂລດ. ເນາະ ຢາກຢູ່ເນາະ. ເຈົ້າຢາກຢູ່ເນາະ. ມັນກໍຍັງຄືເກົ່າອີກ. ໂອ້ຍ ກູເມື່ອຍເດ້ ເຊັງເດ້ ເມື່ອຍເດ້. ນີ້ເດ້ ເອົ້າ ກວ່າເກົ່າອີກ. ໂອ້ ອີ່ຫຍັງວະ? ໂອ້ຍ ເບິ່ງບາລັກນັກລອດເຂົ້າໄປຕຽງແລ້ວຮະ. ມາເອົາແມ່ນ້ອງຮາງ. ໂອ້ ລູກອ້າຍ ຕາຍແລ້ວນີ້ເບິ່ງ. ເອົ້າ ເຮົາແຂ່ງກິນນີ້ໄດ້ຢູ່ເນາະ. ມັນໄດ້ອ້າຍເບິ່ງ ຈານລະ ຈານມັນໃຊ້ງານໜັກນະ ມັນຊິເປັນແບບຊີ້ແຫຼະ ເຄັ່ງຢູ່ໃດກໍຄືເກົ່າ. ໂອ້ຍ ອີ່ຫຍັງດຶງຄັກໆ ແລ້ວມາຕົກປຸໂລດເນາະ. ຫຼືວ່າເຮົາເຄັ່ງລາຍນີ້ບໍ່ເຈືອງ? ໂດຍ. ເຄັ່ງລາຍ ບໍ່ເອົາລາຍນອນ ເຄັ່ງລາຍຕົງໄປຊີ້ ໝຸນຢູ່ ໝຸນແລ້ວກໍດຶງໄປຊີ້ເລີຍເນາະ. ເຄັ່ງລາຍແບບໃດ? ໄປຕັ້ງໄວ້ຊີ້ແລ້ວ ແລ້ວກໍມັນຊິດຶງຊີ້ ບໍ່ຕ້ອງເອົານອນນະ ຢ່າວ່າມັນອັນນີ້. ແບບນີ້ບໍ່? ເອີ ຕັ້ງໄວ້ຊີ້ເລີຍ. ເອົາ ໝຸນອອກມາໃໝ່. ໝຸນຄາຍໆອອກ ບໍ່ຕ້ອງຄາຍຫຼາຍ. ຄາຍກະອັນນີ້ໄດ້ນະເບິ່ງ. ເຫັນບໍ່? ດຶງຂຶ້ນແບບນີ້ບໍ່? ຮະ? ຈັ່ງຫວະ. ໄດ້ບໍ່? ໃຊ່ ເຈົ້າຫັນອອກແລ້ວ ຫັນເຂົ້າແຫຼະ. ໃຊ້ ທັນໄດ້ດຶງຢູ່. ຄາຍອອກກ່ອນ ດຽວຊິດຶງເອົາ. ຄາຍອອກກ່ອນ. ແລ້ວແຫຼະ. ຮະ? ໄດ້ແລ້ວ. ເອົາ ຄາຍອອກກ່ອນ. ອອກແລ້ວເດີ. ອອກແລ້ວບໍ່? ໂດຍ. ໃສ່ເບິ່ງ ມາ. ໃຫ້ເຈົ້າດຶງເດີ ດຶງ ເຈົ້າດຶງໄປພຸ້ນ. ມັນບໍ່ໄດ້ ໂສ້ ໃຫ້ໂສ້ມັນຢູ່ຊຶງ. ເບິ່ງນະ ຍົກ ຢຸດ ຍົກ ຢຸດແລ້ວ ໄດ້ແລ້ວ. ຢູ່ໄດ້ແປັບໜຶ່ງນະ. ໃຫ້ເຈົ້າຖອຍຂຶ້ນໄປອີກ. ລະມັນໂກນໄປແລ້ວນະເວາະ. ຄັນຊິເວົ້າກະລາບໂຕນີ້ນະ ມັນສຸດໄດ້ແລ້ວເຈີ ບໍ່ ນະ ຫັ້ນເນາະ ເນາະ. ອູ້ ຫັ້ນ ຊີ້ບໍ່ລາວຕັດແຕ່ເກົ່າກະ ຈັກແລ້ວ. ອ້າຍກໍວ່າຜູ້ໜຶ່ງນະ ເລື່ອງຈັກນີ້ວ່າ ພໍຮູ້ຢູ່ນະ ບໍ່ເຖິງກັບວ່າ ນີ້ເຕະເຊະເບະເຊະ ມັນກໍ ໂອ້ຍ ບໍ່ໄຫວແລ້ວນີ້. ຕາຍ ກົວເກົ່າອີກ. ໂອ້ຍ ມັນຊິຫຼຸດເດ້ນີ້. ຢ່າແຫຼະ ຕາຍ. ອູ້ ເກັບ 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 ໃຫ້ລາວມາຕັດໃຫ້ຊະ. ບໍ່ໄດ້ດອກເຈີ ອັນຕະລາຍໄດ໋ນີ້. ນີ້ດຶງຕຶງແລ້ວບັດມາບັດ ເນຍ ຄັນມັນຕຶງຊີ້ນະສະບາຍ. ໂສ້ມັນອັນນັ້ນນະ ໂສ້ກໍແມ່ນ ຈານນີ້ກໍແມ່ນ ສອງຢ່າງ. ເພາະວ່າມັນ ອັນນີ້ແຫຼະ ແມ່ນຫຍັງດຽວນີ້ເຫີ ກິນແລ້ວບໍ່ໄຂ່ຕົ້ມນະ? ບໍ່ ເບິ່ງ ແນ່ ຍິ້ມ ຍິ້ມກ່ອນ ຍິ້ມຫວານກ່ອນ ລະວັງຕົກບັນໄດເດີ. ເຮັດແນວໃດເຮົາເຈືອງ? ຢ່າແລະ ສົ່ງຄືນໃຫ້ເຂົາ ເນາະ. ບໍ່ແລ້ວຊ້ຳເຮົາບາດນີ້ ເຮັດແນວໃດ? ພັນເອົາ. ຮະ? ເອົາຄວັນພັນເອົາ. ໄປ ບໍ່ຕັດກະຢ່າ ມັນ ອັນຕະລາຍແລ້ວ. ມັນຫຼຸດພົ້ງມານີ້ ໂອ້ຍ ເພາະກິນນີ້ເຄັ່ງຄືວ່າຊິໄລ່ແລ້ວເນາະ. ໂດຍ. ບໍ່ຈັກແນວໃດ. ອຸ້ຍ ຈັກນ້ອງສອນນັ້ນໄດ້ຢູ່ພີ່ນ້ອງ ແຕ່ວ່າເຮົາບໍ່ໄດ້ຄຸຍກັບນ້ອງເພິ່ນ ເພາະວ່ານ້ອງເພິ່ນບໍ່ຄ່ອຍວ່າງ ກໍເລີຍອັນນີ້ ໃຫ້ທາງນ້ອງສອນໄປ ໃຫ້ນ້ອງເຈືອງໄປຢືມໜ້ອຍ ຄົນໃໝ່. ເນາະ ເອົາ ໂອເຄຊະພີ່ນ້ອງເນາະ ດຽວມີແຕ່ວ່າດຽວບໍ່ຊຽງຊິໄປຕໍ່ຢູ່ວັດກ່ອນເນາະ ໄປອັບເດດເບິ່ງດິນບລັອກກ່ອນ ໃຫ້ພີ່ໃຫ້ນ້ອງເບິ່ງນຳກັນກ່ອນ ເພາະວ່າເຂົາເຈົ້າກຳລັງມາສົ່ງດິນຈີ່ ດິນຈີ່ເນາະ. ຕອນນີ້ກໍທາງພີ່ຈົວ ທາງສາມະເນນກຳລັງຊ່ອຍກັນຢູ່ ທາງຍ່າເພິ່ນສົ່ງມາໃຫ້ເບິ່ງ. ເອົາ ມື້ອື່ນນີ້ຍັງບໍ່ທັນໄດ້ໄປເນາະ ເຈືອງເນາະ. ໂດຍ. ໂອເຄ ສະມື້ອື່ນພໍ້ກັນເດີ. ໂດຍ. ມື້ອື່ນພໍ້ກັນ ດຽວອ້າຍຊິໄປວັດກ່ອນເດີ. ໂດຍ. ຈັ່ງວ່າກັນເນາະ ຕອນນີ້ກໍຄ່ອຍຄຸມໄປ. ໂດຍ. ຫຼືວ່າຖ້າຄຸຍກັບອັນເຈົ້າຂອງລາວກໍ ລາວຮູ້ຈັກ ໃຫ້ລາວຕັດໃຫ້ເດີ. ໂດຍ. ໃຫ້ລາວຕັດໃຫ້ຊະ ດຽວຈັ່ງຈ່າຍໃຫ້ລາວກໍໄດ້ ຄ່າຈ້າງຄ່າຫຍັງເດີ. ໂດຍ. ວ່າເຮົາຢ່າໄປຕັດໃດ. ໂດຍ. ເປັນຫຍັງ ຍາກເດ້ ມັນພົ້ງໃສ່ໃດເດີ. ໂດຍ. ບໍ່ ຈັກໜ້ອຍຊິໄປສົ່ງໃຫ້ເຂົາແຫຼະ. ຄັນເຂົາຢາກຕັດກໍໃຫ້ເຂົາໄປຕັດເອງ. ມີແຕ່ວ່າບອກວ່າເຈົ້າໄປຕັດໃຫ້ເຮົາແດ່ ຊັ້ນກໍໄດ້ເດີ. ໂດຍ. ແນະນຳໃຫ້ລາວ ແຕ່ວ່າເຈົ້າບໍ່ຕ້ອງຕັດ ມັນເພື່ອຄວາມປອດໄພເຮົາຫັ້ນແຫຼະເນາະ. ໂດຍ. ໂດຍ ໂດຍ ເອົາ ໂອເຄຊະເນາະ. ໂດຍ. ຈັ່ງວ່າກັນ ມື້ອື່ນຈັ່ງວ່າກັນເດີ. ໂດຍ. ເອົ້າເນາະ ຢູ່ດີມີແຮງ. ສະບາຍດີ. ໂທ້ ພີ່ນ້ອງເອີຍເນາະ. ເອົ້າ ຍ້າຍກໍຊິໄປຫາພວງໄປວັດກ່ອນເນາະ. ໄປນະພີ່ນ້ອງເອີຍ ເດີນທາງກ່ອນ. ນີ້ກໍຢາກຄ່ຳມືດແລ້ວເນາະ. ຮັລໂຫຼ ຮັລໂຫຼ ບາຍບາຍ ບາຍບາຍ ໄປແລ້ວ. ກິນຢູ່ບໍ່ໄຂ່ນະ? ຫັ້ນແຫຼະ ປ້ອນລູກມີປະໂຫຍດ ໄຂ່ໄກ່. ໄປພີ່ນ້ອງເນາະ ຕໍ່ກັນຢູ່ວັດເດີພີ່ນ້ອງເດີເນາະ. ອັນນີ້ກະບໍ່ໄດ້ເນາະພີ່ນ້ອງເນາະ ຍັງບໍ່ສຳເລັດຊ້ຳ ຕໍໄຜ່ເຮົາ. ໂອ້ຍ ເອົາເນາະ ກຳລັງວ່າຊິເຂົ້າໄປວັດໂດດ ຊ່ອງມາອີກກ່ອນ. ສະບາຍດີເດີ ເປັນຈັ່ງໃດເນາະ? ນີ້ໃດ ອັນນີ້ນະ ຕົ້ມຫຍັງອັນນີ້ນະ? ລວກຜັກ ລວກຜັກ ຈ້ຳແຈ່ວເນາະ. ທາງນີ້ເດ້ຊະ ນ້ອງນາງ. ແຈ່ວ ກ້ອຍແຈ່ວ. ໂອ້ ໂຕນີ້ແຫຼະຄັກນີ້ ຫວາຍນີ້ແຫຼະນີ້. ຕົ້ມແລ້ວກໍກິນຢູ່ນີ້ເດີບໍ່ນີ້? ໂອ້ຍ ເນາະ ລົມກໍລົມໜາວຊ້ຳເນາະ. ຍັງບໍ່ໄດ້ອາບເລີຍ. ນ້ຳຍັງບໍ່ທັນໄດ້ອາບ ຍັງໃນແຈ່ວເນາະ. ອັນເອື້ອຍໃສ ເຮືອນເຈົ້າຢູ່ໃສຫັ້ນ? ອໍ ຫຼັງຢູ່ໃນພຸ້ນບໍ່? ເປັນພີ່ນ້ອງກັນບໍ່ນີ້? ນ້ອງໃພ້ ນ້ອງໃພ້ບໍ່? ອັນ ນ້ອງຊາຍເຈົ້າເນາະ ຜູ້ຊາຍນີ້ ນີ້ນ້ອງໃພ້. ນ້ອງໃພ້. ເອື້ອຍເຈົ້າຄົນບ້ານໃດເຈົ້ານະ? ຄົນບ້ານສະດຶງ. ມາແຕ່ບ້ານສະດຶງຊັ້ນບໍ່? ໂດຍ. ອໍ ມາສ້າງຄອບຄົວຢູ່ພີ້ເນາະ. ໂດຍ. ຄົນບ້ານສະລຶງ. ໄດ້ເຂົ້າກິນກຳລັງອົດແລ້ວດຽວນີ້. ບໍ່ຕີໄດ້ ຊ່ວງໜ້າແລ້ງແຫຼະເນາະ. ເລີ່ມເບິດແລ້ວ. ກຳລັງອົດຈະເບິ່ງເຮືອນ ເຂົ້າກິນ. ໂອ້ຍເນາະ ເບິ່ງກ່ອນ. ເອົາເບິ່ງກ່ອນ ເອົາອັນ ຄືວ່າມີຂະໜົມຢູ່. ເອົາແປັບໜຶ່ງພີ່ນ້ອງເອີຍ. ເອົາຊະເນາະ ເຮົາກໍບໍ່ມີຫຍັງ ມີແຕ່ຂະໜົມເບີເດີ. ໂດຍ. ເອົາແບ່ງໆກັນເດີ. ໂດຍ ຂອບໃຈຫຼາຍໆ. ແບ່ງໆກັນ ໂດຍ ໂດຍ ພໍໄດ້ນັ່ງກິນແລ້ວ ກັບເຂົ້າກັບນ້ຳກໍແຊບຢູ່ດອກ ຂະໜົມມື້ນີ້ກະ. ໂດຍ. ເອົາ ບໍ່ເປັນຫຍັງນ້ອງເອີຍ. ຊິຟ້າວໄປວັດກ່ອນເຮົາກະ. ໂດຍ. ເນາະ ໂອ້ຍ ອົບອຸ່ນເດ້ພີ່ນ້ອງເອີຍ ນັ່ງແບບຊີ້ກະ. ໄປເນາະ ຕາມນັ້ນລະພີ່ນ້ອງ ແວະຢ້ຽມຢາມຖາມຂ່າວບ້ານໃກ້ເຮືອນຄຽງຂອງທາງນ້ອງອາເຈືອງເນາະ ເພາະວ່າເຮົາຜ່ານໄປຜ່ານມາກະຈັກຊິມີຫຍັງມາຕ້ອນນະພີ່ນ້ອງ. ສ່ວນຫຼາຍບໍ່ເຊີງມີແຕ່ເອົາເຂົ້າຕົ້ມຂະໜົມ ແລ້ວກະເປັນໝີ່ເປັນຫຍັງຝາກເລັກໆນ້ອຍໆນະພີ່ນ້ອງເນາະ. ໄປຕໍ່ກັນຢູ່ວັດບາດນີ້ພີ່ນ້ອງເອີຍ. ມາຮອດແລ້ວພີ່ນ້ອງເນາະ. ໂອ້ ເປັນຈັ່ງໃດອັນນີ້ເນາະ ເມືອແລ້ວບໍ່ຈັກນີ້ພີ່ນ້ອງເອີຍ ດິນບລັອກນີ້. ເອົາ ໂອ້ຍ ມາແລ້ວນີ້ເນາະ. ເອົ້າ ຄືວ່າອັນຊາຍ ໃສ່ຊາຍມາເພີ່ມອີກອັນນີ້ເນາະ ຊາຍມາເພີ່ມອີກສອງລົດພີ່ນ້ອງເອີຍ. ເພາະວ່າບໍ່ຊຽງຖາມທາງຍ່ານະ ເພິ່ນວ່າເອົາແຕ່ແຮ່ວ່າຊັ້ນ. ຕອນທີແລກຊິຊາຍ ແຮ່ຊາຍ ບໍ່ຊຽງວ່າຊິເອົາເບິດເລີຍ. ບັດນີ້ທາງຍ່າເພິ່ນເລືອກວ່າເອົາແຮ່ກັບດິນຈີ່ເນາະ. ອັນນີ້ໜ້າຈະສັດທາຕ່າງຫາກ ອັນນີ້ພີ່ນ້ອງເອີຍ. ປູນີ້ຍັງຫຼາຍພີ່ນ້ອງເອີຍເນາະ. ໂອ້ ນີ້ເດ້ດິນບລັອກ. ມັນຮອດຢູ່ບໍ່ 2,000 ກ້ອນນີ້ພີ່ນ້ອງ ຄືໜ້ອຍແທ້ນີ້. ດິນບລັອກກ້ອນໃຫຍ່ເນາະ ສົມກ້ອນ 3,000 ຢູ່ພີ່ນ້ອງເອີຍເນາະ. ປໍ ກໍ່ເຮືອນກໍ່ຊານ ກໍ່ຫ້ອງນ້ຳຫ້ອງໃນ ເຮືອນຄົວເນາະ. ແຂງທົນປົກເລີຍເດ້ນີ້ພີ່ນ້ອງ ຄັກໄປຊິນີ້. ສອງ ສີ່ ຫົກຮູເນາະ. ຫຼືວ່າພໍ ຫຼືວ່ານີ້ໄດ້ນີ້ເນາະ. ທາງພີ່ຈົວກໍຄືບໍ່ອັນນັ້ນ ເພິ່ນຂຶ້ນກຸຕິເບິດແລ້ວນີ້ເນາະ. ເອົາ ດຽວທັງຖາມເບິ່ງພີ່ນ້ອງເນາະ ເພາະວ່າບໍ່ຊຽງກໍ ຕອນທີແລກນຶກວ່າເພິ່ນຍັງບໍ່ທັນໄດ້ກັບ ກໍໄດ້ຟ້າວບິ້ງເຂົ້າມາ. ອາດຊິໄດ້ເຂົ້າມາເບິ່ງນະພີ່ນ້ອງ ວ່າຄົບຫຼືບໍ່ເນາະ. ແຕ່ວ່າແລ້ວນີ້ມັນກໍ 2,000 ກ້ອນນີ້ ດິນມັນນ້ອຍພີ່ນ້ອງເອີຍ ດິນມັນກ້ອນນ້ອຍ ແລ້ວເບິ່ງ 100 ກ້ອນກໍຄືໜ້ອຍດຽວເນາະ. ນີ້ 2,000 ກ້ອນ ກໍຊິນີ້ແຫຼະ ຊ່ຳນີ້ແຫຼະພີ່ນ້ອງ. ຖ້າວ່າ 2,000 ກ້ອນໜ້ອຍດຽວຊ່ຳນີ້ແຫຼະ 6 ລ້ານກີບພີ່ນ້ອງ. ດິນອັນນີ້ແພງເດ້ພີ່ນ້ອງເນາະ ຖືວ່າແພງຢູ່ 6 ລ້ານກີບ ໝື່ນກວ່າບາດພຸ້ນເດ້ພີ່ນ້ອງເນາະ. ອັນນີ້ກໍວ່າ 3 ລ້ານນີ້ກໍ 5,000 ເນາະ ເກືອບໝື່ນກວ່າບາດເນາະ. ເອົາ ດຽວເພີ່ມເຕີມຈັ່ງໃດ ຊ່ວງມັນແຈ້ງພຸ້ນແລ້ວພີ່ນ້ອງ ອັນນີ້ມັນຄ່ຳມັນມືດ ແຕ່ວ່າຈັ່ງຄຸຍນຳກັນ. ນີ້ຈະເປັນກຸຕິທາງຍາເນາະ ທາງເຈົ້າອາວາດຢູ່ວັດນີ້ແຫຼະພີ່ນ້ອງເນາະ. ເພິ່ນກໍກຸຕິຫຼັງນ້ອຍໆເນາະ ນອນຢູ່ນີ້ແຫຼະພີ່ນ້ອງເອີຍ. ເພິ່ນເຂົ້າຫ້ອງເບິດແລ້ວພີ່ນ້ອງເນາະ. ມື້ອື່ນເນາະ ອີກສາມສີ່ລັອກ. ເຮົາກໍຕິດຕາມເບິ່ງນຳກັນຫັ້ນແຫຼະພີ່ນ້ອງເນາະ ເພາະວ່າອັນນີ້ກໍສັດທາທາງຜູ້ໃຫຍ່ທີ່ເພິ່ນມອບໝາຍມອບງານໃຫ້ ແລ້ວເຮົາກໍບໍ່ຢາກປະລະລ່ວງ ຈະທຳໜ້າທີ່ນີ້ໃຫ້ດີທີ່ສຸດເນາະ ເທົ່າທີ່ຊິເຮັດໜ້າທີ່ນີ້ໄດ້ເນາະພີ່ນ້ອງເນາະ. ຄັນຊິເວົ້າກໍເຮັດໃຫ້ເຖິງທີ່ສຸດ. ມືດກໍຢ່າມັນພີ່ນ້ອງເອີຍ ແຕ່ວ່າຂໍໃຫ້ເຫັນໜ້າງານເນາະ ແລ້ວກໍໃຫ້ພີ່ໃຫ້ນ້ອງຕິດຕາມເບິ່ງນຳກັນເນາະ. ເນາະ ເອົາ ສາທຸໂມທະນານຳເດີພີ່ນ້ອງເດີເນາະ. ນີ້ຢູ່ວັດເລີຍພີ່ນ້ອງເນາະ. ບໍ່ຊຽງກໍຊິຂຶ້ນລົດແລ້ວກໍບັດກັບແລ້ວບັດນີ້ພີ່ນ້ອງເນາະ. ກິນເຂົ້າກິນນ້ຳແລ້ວກໍຈັ່ງເຂົ້າຖ້ຳເຂົ້າຮູແລ້ວ ຄ່ຳມືດຕື່ນຕາແລ້ວພີ່ນ້ອງເນາະ. ທາງອາເຈືອງກໍກຳລັງຄຸມຢູ່ຈັກພີ່ນ້ອງ ຈະເປັນແນວໃດ ໂອ້ຍ ກຳລັງກຸມຈັກຢູ່ບໍ່ຈັກ. ດຽວທາງບໍ່ຊຽງບອກວ່າໃຫ້ນ້ອງເພິ່ນເອົາເມືອຄືນຊະ ເພາະມັນອັນຕະລາຍເນາະ. ຈັກມັນເກົ່າແລ້ວພີ່ນ້ອງ ອັນຕະລາຍ ດຽວເປັນຫັ້ນເປັນນີ້ມາຍາກອີກ. ທາງຍາທາງໄປຈົວເພິ່ນເຂົ້າຫ້ອງເຂົ້າຫໍໄປແລ້ວພີ່ນ້ອງເອີຍເນາະ. ໄປຕາມນັ້ນແຫຼະເນາະ ທາງບໍ່ຊຽງກໍຊິໄດ້ຂໍຈົບຄລິບລ່ຳລາພໍ່ແມ່ພີ່ນ້ອງໄປອີກຄືເກົ່າຄືເດີມເດີພີ່ນ້ອງເດີເນາະ. ລາພີ່ລານ້ອງໄປກ່ອນເນາະ ມີຫຍັງເພີ່ມເຕີມຈັ່ງໃດ ດຽວມາພູດມາຄຸຍໃຫ້ພີ່ໃຫ້ນ້ອງໃຫ້ FC ເຮົາໄດ້ຮັບໄດ້ຮູ້ນຳກັນເນາະພີ່ນ້ອງເນາະ. ເອົາ ຢູ່ດີມີແຮງ ລ່ຳລວຍ ລ່ຳລວຍໃນໜ້າທີ່ການງານ ວຽກງານການສ້າງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນໃນຄລິບໜ້າເນາະ. ບາຍບາຍພີ່ນ້ອງເອີຍ ສະບາຍດີ.